າມຂໍ້ຫ້າມຕໍ່ຜູ້ນຳໃຊ້ລົດບັນທຸກສິນຄ້າ, ຫີນ, ແຮ່, ຊາຍ, ດິນແດງ ແລະ ລົດໂມ້ປູນຕາມເສັ້ນທາງໃນນະຄອນຫຼວງວຽງຈັນມີ: ໜຶ່ງ, ຫ້າມລົດບັນທຸກແກ່ດິນດຳດິນແດງ. ກ່ອນຈະອອກບໍ່, ຕ້ອງລ້າງຕີນລົດໃຫ້ສະອາດ, ບໍ່ໃຫ້ບັນທຸກດິນເກີນລົ້ນຖັງດ້າມ ແລະ ຕ້ອງປົກຜ້າບັດໃຫ້ແໜ້ນໜາ, ບໍ່ໃຫ້ຕົກເຮ່ຍໃສ່ຕາມເສັ້ນທາງ. ສອງ, ຫ້າມບໍ່ໃຫ້ຂົນສົ່ງຫີນຊາຍປຽກ ແລະ ຕ້ອງໃຫ້ປົກຜ້າບັດ ໂດຍບໍ່ເຮັດໃຫ້ຫີນຊາຍຕົກເຮ່ຍ ຫຼື ມີນ້ຳຍ້ອຍຕາມສາຍທາງຢ່າງເດັດຂາດ. ສາມ, ຫ້າມກອງດິນ, ກອງວັດສະດຸ ແລະ ລ້າງລົດທຸກປະເພດໃສ່ທາງ, ແຄມທາງ ແລະ ຄອງນ້ຳຢ່າງເດັດຂາດ. ສີ່, ຫ້າມເອົາແຄມທາງເປັນບ່ອນຄຽນຖ່າຍສິນຄ້າຂຶ້ນລົງ. ຫ້າ, ຫ້າມລົດໂມ້ປູນເຮັດປູນຕົກເຮ່ຍ, ຖອກເທປູນຊະຊາຍ, ສ້າງຄວາມເປິເປື້ອນໃສ່ເສັ້ນທາງ, ຮ່ອງນ້ຳ ແລະ ເຂດອື່ນໆ. ຫົກ, ຫ້າມລົດຍິງປູນຈອດ, ຕິດຕັ້ງອຸປະກອນກວມເອົາເສັ້ນທາງ, ແຄມທາງຍ່າງ ທີ່ເປັນການກີດຂວາງການສັນຈອນ ໂດຍບໍ່ໄດ້ຮັບອະນຸຍາດຈາກພາກສ່ວນທີ່ກ່ຽວຂ້ອງຂອງລັດ. ເຈັດ, ຫ້າມເອົາຂອບທາງເປັນບ່ອນບໍລິການ ແລະ ສ້ອມແປງລົດ, ຈອດຢາງລົດ ແລະ ບໍລິການອື່ນໆ ທີ່ເປັນການກີດຂວາງການສັນຈອນ. ແປດ, ຫ້າມນຳໃຊ້ລົດຕີນເຫຼັກຂຶ້ນຢຽບໜ້າທາງຫຼວງ. ເກົ້າ, ຫ້າມຕໍ່ເຕີມ ຫຼື ດັດແປງລົດໂດຍບໍ່ໄດ້ຮັບອະນຸຍາດ. 10, ຫ້າມຂັບຂີ່ຍານພາຫະນະໃນເວລາເມົາ, ສຸຂະພາບບໍ່ແຂງແຮງ, ເສບຢາເສບຕິດ, ສານເຄມີຕ່າງໆ ທີ່ມີຜົນກະທົບທາງດ້ານຈິດໃຈ. 11, ຫ້າມນຳໃຊ້ລົດຂົນສົ່ງຂອງຕ່າງປະເທດ ເພື່ອເຄື່ອນໄຫວບໍລິການຂົນສົ່ງພາຍໃນປະເທດ ໂດຍບໍ່ໄດ້ຮັບອະນຸຍາດຈາກຂະແໜງໂຍທາທິການ ແລະ ຂົນສົ່ງ. 12, ຫ້າມຈອດລົດຢູ່ເທິງທາງຍ່າງ, ທາງຄົບ, ທາງແຍກ, ທາງໂຄ້ງ, ທາງທີ່ຫຼີກກັນບໍ່ໄດ້, ທາງເຂົ້າອອກຂົວ ແລະ ໃນຂົວ. 13, ຫ້າມມີພຶດຕິກຳອື່ນໆ ທີ່ເປັນການລະເມີດກົດໝາຍ ແລະ ລະບຽບການ. ແລະ ທັງໝົດນັ້ນຄື 13 ຂໍ້ຫ້າມຕໍ່ຜູ້ນຳໃຊ້ລົດບັນທຸກສິນຄ້າ, ຫີນ, ແຮ່, ຊາຍ, ດິນແດງ ແລະ ລົດໂມ້ປູນຕາມເສັ້ນທາງໃນນະຄອນຫຼວງວຽງຈັນ.